ເນື່ອງໃນໂອກາດຄະນະຄອບຄົວນາຍທະຫານຂັ້ນສູງກອງທັບປະຊາຊົນຫວຽດນາມ ເດີນທາງມາຢ້ຽມຢາມ ແລະ ພັກແລ້ງ ແລະ ເຮັດວຽກຢູ່ກອງພົນທີ 1 ເຊິ່ງຄະນະທີ 1 ນຳໂດຍສະຫາຍພັນເອກພິເສດ ວູ ຟຸກ ເຮົາ ອະດີດຮອງຜູ້ບັນຊາການແມ່ທັບນ້ອຍທີ 2 ກອງທັບປະຊາຊົນຫວຽດນາມ ພ້ອມຄະນະຄອບຄົວໄດ້ ເຊິ່ງໃຫ້ການຕ້ອນຮັບຢ່າງອົບອຸ່ນຂອງສະຫາຍພົນຈັດຕະວາ ວົງຈັນ ພັນຈັນທະມານ ຄະນະພັກກະຊວງ, ເລຂາຄະນະພັກ, ຫົວໜ້າການເມືອງກອງພົນທີ 1 ພ້ອມຄະນະ. ໃນໂອກາດທີ່ໄດ້ລົງມາຢ້ຽມຢາມ ແລະ ເຮັດວຽກຂອງຄະນະຄອບຄົວນາຍທະຫານຂັ້ນສູງກອງທັບປະຊາຊົນຫວຽດນາມຄັ້ງນີ້, ສະຫາຍພົນຈັດຕະວາ ວົງຈັນ ພັນຈັນທະມານ ຕາງໜ້າໃຫ້ຄະນະພັກຄະນະບັນຊາ ພະນັກງານນັກຮົບກອງພົນທີ 1 ກໍໄດ້ກ່າວສະແດງຄວາມພາກພູມໃຈ ແລະ ຍິນດີຕ້ອນຮັບຢ່າງສຸດອົກສຸດໃຈ, ພ້ອມທັງລາຍງານໂດຍສັງເຂບກ່ຽວກັບສະພາບການກຳເນີດການເຄື່ອນໄຫວປະຕິບັດພາລະບົດບາດ ແລະ ໜ້າທີ່ຂອງກອງພົນທີ 1 ໃຫ້ຄະນະຄອບຄົວນາຍທະຫານຂັ້ນສູງຫວຽດນາມໄດ້ຮັບຊາບ. ຈາກນັ້ນສະຫາຍພັນເອກພິເສດ ວູ ຟຸກ ເຮົາ ກໍໄດ້ກ່າວສະແດງຄວາມຂອບໃຈຢ່າງສູງຕໍ່ກັບການຕ້ອນຮັບຢ່າງອົບອຸ່ນຂອງຄະນະນຳກອງພົນທີ 1 ແລະ ຊົມເຊີຍຕໍ່ຜົນງານການເຄື່ອນໄຫວປະຕິບັດໜ້າທີ່ຕະຫຼອດໄລຍະຜ່ານມາ, ເຊິ່ງສະຫາຍໄດ້ໃຫ້ຮູ້ເຖິງຜົນງານອັນລ້ຳເລີດ, ວີລະກຳອັນລືຊື່, ຄວາມເສຍສະຫຼະອັນສູງສົ່ງ ແລະ ມີກຽດສະຫງ່າຂອງພະນັກງານນັກຮົບປະຕິວັດກອງພົນທີ 1 ພ້ອມກ່າວວ່າ ສອງຊາດ, ສອງພັກລັດ, ສອງກອງທັບ ລາວ-ຫວຽດນາມ, ຫວຽດນາມ-ລາວ ແມ່ນເພື່ອນມິດຍຸດທະສາດທີ່ຮ່ວມອຸດົມການອັນດຽວກັນ, ແມ່ນປະເທດບ້ານໃກ້ເຮືອນຄຽງ ແລະ ປຽບດັ່ງອ້າຍນ້ອງທີ່ມີມູນເຊື້ອສາມັກຄີຮັກແພງ, ອຸ້ມຊູຊ່ວຍເຫຼືອເຊິ່ງກັນແລະກັນມາແຕ່ດົນນານ. ພ້ອມດຽວກັນນັ້ນ, ສະຫາຍກໍໄດ້ກ່າວເນັ້ນໜັກໃຫ້ຄະນະພັກຄະນະບັນຊາກອງພົນທີ 1 ເວົ້າລວມ, ເວົ້າສະເພາະທັງສອງກອງທັບລາວ-ຫວຽດນາມ ໃຫ້ສືບຕໍ່ສ້າງສາຍພົວພັນແບບພິເສດ ແລະ ຄວາມສາມັກຄີໃຫ້ແໜ້ນແຟ້ນຍິ່ງຂຶ້ນກວ່າເກົ່າ, ພ້ອມທັງສືບຕໍ່ເພີ່ມທະວີແລກປ່ຽນບົດຮຽນກັບບັນດາກົມກອງເພື່ອນຂອງສອງກອງທັບໃຫ້ຫຼາຍຂຶ້ນຕື່ມ. ແລະ ພ້ອມນັ້ນສະຫາຍຍັງໄດ້ກ່າວອວຍພອນໄຊອັນປະເສີດໃຫ້ພະນັກງານນັກຮົບທົ່ວກອງພົນທີ 1 ເນື່ອງໃນໂອກາດກະກຽມສະເຫຼີມສະຫຼອງວັນສະຖາປະນາສາທາລະນະລັດ ປະຊາທິປະໄຕ ປະຊາຊົນລາວຄົບຮອບ 50 ປີ ທີ່ໃກ້ຈະມາຮອດມໍ່ໆນີ້ຕື່ມອີກດ້ວຍ.